ນບໍ່ໄດ້. ແບບວ່າບໍ່ມີເວລາໄປຫາ ແບບວ່າຫາແຕ່ເງິນຊິຊື້ເຂົ້າກິນເດ້ ຈົນບໍ່ມີເວລາ. ເວົ້າ ຢາກກັນເມືອ ແບບວ່າທາງແມ່ເພິ່ນກໍບໍ່ມີດິນໜ້ອຍໜຶ່ງ ໃສ່ຊິລ້ຽງລູກແດ່ ລູກຕ້ອງຢູ່ຫາກ ບໍ່ມີຮອດດິນ. ເອົາ ຫຼັງຈາກທີ່ວ່າເຮົາໄດ້ເດີນທາງເຂົ້າມາເນາະ ແລ້ວກະເລາະເບິ່ງຊົມໝູ່ບ້ານພີ່ນ້ອງເອີຍເນາະ ແລະບັດນີ້ ວ່າເພິ່ນກໍເຫັນວ່າຫຼັງນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າເປັນຫຼັງແລກທີ່ວ່າຕອນເຂົ້າມາເລີຍ ຖືວ່າຄືຊິໜັກສຸດເນາະ ຕາມທີ່ວ່າເຮົາໄດ້ໄປເລາະເບິ່ງ ແລ້ວກະຖາມເບິ່ງເນາະ ແລ້ວກະຖາມເບິ່ງທາງອັນວ່ານາຍບົງນາຍບ້ານເພິ່ນກັນເນາະ. ຫຼັງນີ້ມີລູກສອງຄົນເນາະ ທັງຜົວຜູ້ໜຶ່ງເນາະ ຢູ່ສະພາບເຮືອນຫຼັງຫຍ້າພີ່ນ້ອງເອີຍເນາະ ແຕ່ວ່າຜົວລາວນີ້ບໍ່ຢູ່ ຕອນທີ່ບ່າວບຸນຖາມຕອນເຂົ້າມານີ້ ດຽວຈັ່ງໃດເລື່ອງລາວ ດຽວຈັ່ງຖາມລາວອີກເທື່ອໜຶ່ງພີ່ນ້ອງເນາະ ເປັນຈັ່ງໃດກະ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ບ້ານຫຍັງເດ້ ບ້ານນີ້ລືມຊື່ແລ້ວພີ່ນ້ອງເອີຍ ວັງແວງບໍ່? ວັງເອີຍ. ວັງເອີຍເນາະ ຢູ່ບ້ານວັງເອີຍພີ່ນ້ອງເອີຍ. ເອົາ ກະຄືເກົ່າພີ່ນ້ອງເນາະ ຕ້ອງໃຊ້ຄົນອັນວ່າແປຊ່ອຍເວົ້ານຳແດ່ໄດ໋ພີ່ນ້ອງເນາະ ເພາະວ່າຖ້າບໍ່ຊ່ອຍເວົ້າບໍ່ຊ່ອຍຈານຳນີ້ ໄປບໍ່ລອດແທ້ພີ່ນ້ອງເນາະ. ພາສາເຮົາເວົ້າໄປແລ້ວ ເພິ່ນຊິຕອບກັບບໍ່ໄດ້ເນາະ ກໍຄືເກົ່າ ກໍຕ້ອງນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ຊິໃຫ້ເພິ່ນພາໄປພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ສະພາບກໍຖືວ່າໜັກໜ່ວງຢູ່ໃດ໋ຫຼັງນີ້ກໍເນາະ. ເອົາ ພີ່ນ້ອງເອີຍ ໂອ້ ລ່າມເຮົາ ສະບາຍດີ ສະບາຍດີ ສະບາຍດີ. ຫຼັງນີ້ໜັກສຸດບໍ່ ຫຼືວ່າຈັ່ງໃດ? ໜັກ. ຕາມເຮົາເບິ່ງນີ້ກໍວ່າສຸດໆໄດ໋ນີ້ເນາະ. ໂດຍ ເບິ່ງສະພາບນີ້ພີ່ນ້ອງເອີຍ ນີ້ ຫຼັງຫຍ້າພ້ອມນະ ກໍມັນນີ້ ນີ້ພີ່ນ້ອງເອີຍ ແຕ່ວ່າຕ້ອງເບິ່ງທາງເທິງອີກເທື່ອໜຶ່ງ ເປັນຈັ່ງໃດພີ່ນ້ອງເອີຍ. ໂອ້ ເອົາ ເອົາ ອຶບ ມາ ຂຶ້ນນີ້ເດີພີ່ນ້ອງເອີຍ ອຶບ ອຶບ ໂອ້ຍ ຮະ ຢ້ານຫັກບໍ່? ໂອ້ຍ ມັນຄືອ່ອນແທ້. ແມ່ນ. ມັນມີແຕ່ໄມ້ນ້ອຍໆເນາະ. ແມ່ນ. ໂອ້ ເອົາ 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 ພີ່ນ້ອງເອີຍ ອັນນັ້ນຫ້ອງຫຍັງຊະນັ້ນນະ? ຫ້ອງນອນບໍ່? ແມ່ນ. ໂອ້ ໃຜນອນຢູ່ຫັ້ນນະ? ບໍ່ມີໃຜ. ໂອ້ ແຕ່ວ່າເຮັດໄວ້ຊື່ໆບໍ່? ແມ່ນ. ອໍ ໂອ້ ຖືມີດອີໂຕ້ໜຶ່ງອັນນີ້ເນາະ. ໂອ້ ຕາຍ ອັນຕາ ລາວຢ້ານ ລາວຢ້ານບໍ່? ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ຫັກບໍ່ໄດ້ນີ້ເນາະ. ແມ່ນ. ໂອ້ ໂອ້ ໂດຍ ສະບາຍດີເດີນ້ອງເດີເນາະ. ໂດຍ ໂດຍ ນ້ອງຄືຊິນ້ອງແຫຼະເນາະ. ແມ່ນ. ຈັກປີລະ? 16. 16. 16 ປີ. ແມ່ນ. ນ້ອງເອື້ອຍຂ້ອຍ ຮະ ນ້ອງຮອດ 20 ລາວຫາກ 16. 16 ປີ ມີລູກສອງຄົນ. ແມ່ນ. ລູກຈັກປີແລ້ວ? ໝໍກ່ອນ 2 ປີແລ້ວ. ຜູ້ໃຫຍ່ຫັ້ນນະ? ໂດຍ. ແລ້ວຜູ້ນ້ອຍເດ້? ປີເຄິ່ງ. ປີເຄິ່ງ ລາວ 16. ໂດຍ ລູກສອງ. ລາວຕ້ອງເອົາຜົວຕັ້ງແຕ່ 13 ໄປຈັກບໍ່? ໂດຍ ປະມານນັ້ນແຫຼະ. ປະມານນັ້ນ 14 ແຕ່ 13 14 ເລີຍເນາະ. ແມ່ນ. ເພາະວ່າເຈົ້ານີ້ຕອນນີ້ອາຍຸ 16 ເນາະ ເພາະວ່າລູກນີ້ 2 ປີແລ້ວ ອັນວ່າຜູ້ໃຫຍ່ເນາະ. ອໍ ໄດ້ລູກສອງຄົນ. ໂດຍ ອັນນີ້ເຮືອນເຈົ້າແບບວ່າສ້າງເອງບໍ່ ກັບຜົວບໍ່ ຫຼືວ່າແນວໃດນີ້? ແມ່ນ ສ້າງເອງ. ປຸກໄດ້ຈັກປີແລ້ວ ອັນຫຼັງນີ້ນະ? ຮະ? ຫຼາຍປີແລ້ວ. ຫຼາຍ ອໍ ລາວເຮັດເຮືອນຕັ້ງແຕ່ລາວຂຶ້ນມາແລ້ວ ຕັ້ງເຮືອນເລີຍ ຫຼາຍປີແລ້ວ. 3-4 ປີແລ້ວ. ໂດຍ ໂດຍ. ໂອ້ ອັນນີ້ກໍຫັກບໍ່ໄດ້ເນາະ. ແມ່ນ. ອັນໝ່ອງສາດປູນີ້ຫັກບໍ່ໄດ້. ແບບວ່າເພິ່ນຂຶ້ນມາພີ້ແລ້ວ ແບບວ່າຢູ່ເຮືອນຍ່າ ແລ້ວແບບຍ່ານັ້ນໄດ້ລູກຊາຍຫຼາຍຄົນເດ້ ຕ້ອງອອກຫ່າງ. ແຕ່ວ່ານ້ອງເພິ່ນນີ້ຄົນບ້ານໃດ? ຄົນບ້ານນີ້ໂດຍຕົງເລີຍບໍ່? ບ້ານແກ້ງກຶບ ເຂົ້າທາງວິລະພຸ້ນ. ບ້ານແກ້ງກຶບ. ໂດຍ. ເຂົ້າທາງວິລະ. ແມ່ນ ເພິ່ນມາເຮັດວຽກຢູ່ໂຮງງານຢູ່ພີ້ເດ້ ລະມາພໍ້ນີ້ ຢູ່ພີ້ເລີຍ ເອົາຜົວຢູ່ພີ້ເລີຍນີ້ເນາະ. ມາເຮັດວຽກຢູ່ພີ້ແລ້ວເອົາຜົວຢູ່ພີ້ເລີຍ. ແມ່ນ. ໂຮງງານຫຍັງຫັ້ນນະ? ໂຮງງານຕີນລົດ. ໂຮງງານຕີນລົດ. ໂຮງງານໂຕນ້ອງເຄີຍເຮັດຕອນນັ້ນນະ. ໂອ້ ກໍມາໄກເຕີບໄດ໋ຈາກວິລະເນາະ ເສັ້ນທາງວິລະເນາະ. ສ່ວນຫຼາຍທາງວິລະ ສ່ວນຫຼາຍ ຫຼາຍເຂົາມາເຮັດວຽກຢູ່ພີ້ ຫຼາຍເຂົາເອົາຜົວຢູ່ພີ້. ທາງນ້ອງເພິ່ນນີ້ບໍ່ແມ່ນຄົນບ້ານນີ້ເນາະ. ໂດຍ ແລ້ວມາເອົາຜົວນີ້ຢູ່ພີ້ນີ້ໄດ້ຈັກປີແລ້ວນີ້ນະ ຮູ້ບໍ່? ໄປປຸ້ນກໍໄປເກະ 3-4 ປີແລ້ວຫວາ? 3-4 ປີແລ້ວເນາະ. ໄດ້ເມືອບ້ານເລື້ອຍຢູ່ບໍ່? ບໍ່ໄດ້ເມືອ. ບໍ່. ໂດຍ ໂດຍ ມາເຮັດວຽກແລ້ວເອົາຜົວຢູ່ພີ້ເລີຍ. ໂດຍ ໄດ້ເຮັດໄຮ່ເຮັດສວນຢູ່ບໍ່ຢູ່ພີ້ຊະ? ບໍ່ມີ. ບໍ່ມີ. ບໍ່ມີດິນເຮັດ. ອໍ ແລ້ວຜົວເຈົ້າລາວໄປຫຍັງຊະ? ລາວໄປອັນ ລາວໄປເຮັດວຽກ ໄປຫາຮັບຈ້າງເຂົາ. ເຮັດຄືກັນນີ້ ແບບວ່າດິນມັນບໍ່ຫຼາຍເດ້. ດິນບໍ່ຫຼາຍ. ດິນກໍບໍ່ມີ ດິນໝົດເຂົາເອົາ ເຂົາເຈົ້າບໍ່ມີດິນເລີຍ. ບໍ່? ໂດຍ. ອໍ ຊິລ້ຽງລູກກໍບໍ່ກຸ້ມແລ້ວ. ແບບວ່ານີ້ແຫຼະ ນີ້ຝົນຕົກນີ້ ເຈົ້າຢູ່ໃນໃດນີ້ນະ? ອັນນີ້ນະ ນອນແບບນີ້ເລີຍ. ວ້າ ເອົາລຸ້ນເອົາຖົງຢາງໂຕ່ງເອົາບໍ່ນັ້ນນະ? ແມ່ນ. ນີ້ ໂຕ່ງບໍ່ໃຫ້ນ້ຳລົງໄດ້ເນາະ. ມັນກໍລົງຄືເກົ່າຫັ້ນແຫຼະນະ. ອັນລົບຫຼັງຄາຫຍ້າ ບັດນີ້ມັນໂດດເປື່ອຍໄວເປັນຫຍັງແດ່ເນາະ. ຄືແບບວ່າມັນບໍ່ມີສັງກະສີໃສ່ຈັກບ່ອນເລີຍນີ້ເນາະ. ໂອ້ ບໍ່ມີເງິນຊື້. ອັນນີ້ກໍລູກເຈົ້າບໍ່ຕົກປານຫຍັງບໍ່? ບໍ່ໂລມເລື້ອຍບໍ່ນີ້ນະ? ໂລມຢູ່ບໍ່ ປ່ອງນີ້ລູກອັນນ້ອຍໆເຈົ້າ? ໂລມ. ຢ້ານຢູ່ເນາະ ເດັກນ້ອຍນີ້. ໂດຍ ຢ້ານຢູ່ເດ້ນີ້ເນາະນີ້. ນີ້ກໍໂລມ. ຕອນນັ້ນມັນຕົກ ຕົກຢູ່ນັ້ນແຕ່ເກົ່າ ລາວເວົ້າຕົກອັນນັ້ນ. ຕົກໝ່ອງນັ້ນບໍ່? ແມ່ນ. ຍັງມີໝ່ອງໂຫດກວ່ານີ້ຢູ່ບໍ່ດຽວນີ້? ຍັງມີໝ່ອງອັນປ່ອງໃຫຍ່ກວ່ານີ້ບໍ່? ໄປເບິ່ງຫ້ອງກາກລາກເລີຍນະ. ແຕ່ວ່າມັນ ບໍ່ມີ ມີແຕ່ບ່ອນນັ້ນລະ. ໂດຍ ໂດຍ. ໂອ້ ຄືຝົນຕົກຝົນລິນກໍແມ່ນນອນຢູ່ນີ້ເລີຍ? ນອນຢູ່ນີ້. ຝົນຕົກກໍນອນ ບໍ່ມີບ່ອນນອນ. ບໍ່ມີບ່ອນນອນເນາະ. ເຄື່ອງຜ້າຫົ່ມຜ້າແພເຈົ້າບໍ່ປຽກບໍ່ຊະ? ປຽກ. ອັນນີ້ເປັນຍາມຝົນອີກ. ໂດຍ ນີ້ແຫຼະນີ້ເນາະ ມັນເປັນຫຼັງຫຍ້າຊີ້ແຫຼະເນາະ ມັນຮູບັກໃຫຍ່ ມັນແມ່ນຮູນ້ອຍຊ້ຳ. ມັນພະເຂົ້າອັນນີ້ກໍເບິດແລ້ວນີ້ ອັນໂຕນີ້ກໍນະ ວ່າແລ້ວມັນກໍບໍ່ເປັນຕາຢູ່ດອກເນາະ ແຕ່ມັນຫາກຈຳເປັນເນາະ. ອໍ ຈຳເປັນຢູ່ ເຮືອນກໍບໍ່ມີ. ຢາກຊື້ສັງກະສີກໍບໍ່ມີເງິນ. ແຕ່ເຂົ້າກິນກໍບໍ່ມີ. ແລ້ວເຂົ້າກິນນີ້ກໍຊື້ກິນຄືກັນບໍ່? ແມ່ນ. ອໍ ເຮົາຊື້ແນວໃດ? ຊື້ເປັນເປົາໃຫຍ່ບໍ່ ຫຼືວ່າ ຊື້ເປັນກິໂລ? ຊື້ເປັນກິໂລ. ອໍ ຄັນເບິດເປັນກິໂລນະແມ່ນໄປຊື້ອີກ. ຊື້ເທື່ອໜຶ່ງນີ້ຈັກໂລນະ? 2-3 ໂລ. ຄັນຄືມື້ໃດແບບວ່າທາງຜົວ ຫຼືວ່າເຈົ້າບໍ່ໄດ້ໄປເຮັດວຽກນີ້ ກໍແມ່ນເຮັດແນວໃດໃສ່ເລື່ອງເຂົ້າເລື່ອງນ້ຳ? ມາໄປຄັນຕຸຕະແກ້ວເອີຍ ຄືໄດ້ເຮັດຢູ່. ແລ້ວບັດນີ້ອັນນ່າ ທາງເຮືອນພໍ່ເຮືອນແມ່ເຈົ້າກໍບໍ່ມີຄືກັນບໍ່? ຄືບໍ່ພາກັນມາຢູ່ພຸ້ນ? ບໍ່ມີຄືກັນ. ເຮືອນແມ່ກໍຈົນ. ໂດຍ. ແມ່ກໍເຖົ້າ. ແມ່ກໍເຖົ້າແລ້ວ. ຍາດພີ່ນ້ອງຫຼາຍຢູ່ບໍ່ຢູ່ພຸ້ນນະ? ບໍ່ມີພີ່ນ້ອງ. ມີແຕ່ເຈົ້າຜູ້ດຽວນະ? ແມ່ນ. ເອົ້າ ແລ້ວໃຜລ້ຽງແມ່ຊະ? ແມ່ຢູ່ຜູ້ດຽວ. ຊຸມື້ນີ້ນະ? ອ້າຍກໍຕາຍແລ້ວ. ອ້າຍກໍຕາຍ. ອຸ່ນຈະເປັນ ຫາກກະເສຍປີນີ້. ອ້າຍແມ່ນບໍ່? ໂດຍ. ອໍ ແຕ່ກີ້ນະມີອ້າຍ? ມີອ້າຍຄົນດຽວ ແຕ່ອ້າຍຕາຍແລ້ວ ແມ່ຢູ່ຄົນດຽວ. ພໍ່ເດ້ຫະ? ພໍ່ກໍເຖົ້າ. ພໍ່ກໍເຖົ້າ ແຕ່ວ່າຢູ່ນຳກັນແມ່ນບໍ່? ຢູ່ນຳກັນ. ເຖົ້ານີ້ເຖົ້າປະມານຊ່ຳໃດ? ຊິເຖົ້າເລິກມາແລ້ວ ປະມານ 10 ເນາະ. ເຖົ້າ ເຖົ້າອີ່ຫຼີ. ເຖົ້າອີ່ຫຼີ. ໂດຍ. ໄປເຮັດວຽກກໍບໍ່ໄດ້ນະ. ເຮັດວຽກກໍບໍ່ໄດ້. ເຈົ້າຊື່ແນວໃດເຈົ້ານະ? ຊື່ເລິນ. ຮະ? ຊື່ເລິນ. ເລິນ. ແມ່ນ. ຊື່ເລິນ. ເລິນ ເລິນ. ເລິນ. ໂດຍ. ອໍ ອາຍຸ 16 ປີ ປີນີ້ເນາະ. ມີລູກສອງຄົນ. ສະພາບເຮືອນຊານລາວນີ້ແຫຼະເນາະ ແບບໜັກໜ່ວງຢູ່ນະ. ແບບວ່າ ແລ້ວອັນພວກນ້ຳພວກຫຍັງເຈົ້າໄປໃຊ້ຢູ່ໃສນີ້? ນ້ຳ ຕັກນ້ຳບາດານ. ນ້ຳບາດານ. ອໍ ມັນມີນ້ຳບາດານຢູ່. ແມ່ນ. ອໍ ກິນນ້ຳບາດານ ໄຟກໍບໍ່ມີ. ຄຳໄຟນີ້ແມ່ນອັນນີ້ບໍ່? ແມ່ນ. ອັນດອກດຽວນີ້ບໍ່ນີ້ນະ? ແມ່ນ. ໄດ້ແຕ່ໃຕ້ນະເນາະ. ແນວອື່ນນີ້ແມ່ນບໍ່ມີແບບວ່າສ້າງແບບຫຍັງເລີຍບໍ່? ບໍ່ມີ. ມີແຕ່ໃຕ້. ລູກນ້ອຍລາວຢ້ານພີ່ນ້ອງຢູ່. ລາວຢ້ານແຂກ. ລາວຢ້ານແຂກ. ບໍ່ແມ່ນອິນເດຍດອກເນາະ. ແຂກນີ້ອິນເດຍ. ອັນນີ້ບໍ່ເຮືອນຍ່າເຈົ້ານະ? ແມ່ນ ເຮືອນຍ່າລາວ. ອັນຫຼັງຕົວຍ່ານີ້ຄືກັນລະຫວາ? ແມ່ນ ຄືກັນ. ນີ້ເດ້. ລາວມີລູກຫຼາຍ ຊິບໍ່ນີ້ຕິ. ລູກຈັກຄົນ? ຈັກ ຂ້ອຍກໍບໍ່ຮູ້ຄືກັນ ລູກຫຼາຍ. ບໍ່ຮູ້ຄືກັນ ຕ້ອງຖາມລາວຈັ່ງນັ້ນຫຼາຍ ລາວຍັງມີລູກນ້ອຍ. ມີລູກນ້ອຍອີກ? ບຸນກໍກັນຫາ. ອັນເຮືອນຍ່າເຈົ້າຫັ້ນນະ? ຮອດບໍ່ 15 ຄົນລູກລາວນະ? ປະມານ ບໍ່ຮອດດອກ. ບໍ່ໄດ້ຮອດ. ບໍ່ຮອດບໍ່? ແຕ່ວ່າຫຼາຍເນາະ. ຫຼາຍ. ອັນນີ້ກໍລູກລາວ. ອັນຫຼັງນີ້ບໍ່? ແມ່ນ. ຫຼັງນີ້ກໍເຮືອນລູກລາວອີກ? ແມ່ນ ໂຕນັ້ນ ຫຼັງໂຕນັ້ນກໍລູກລາວ ຢູ່ຕ່າງຫາກໝົດເດ້ ລູກຊາຍ ລາວມີລູກຊາຍຫຼາຍ. ອໍ. ລຳພັງຊິລ້ຽງກໍບໍ່ກຸ້ມແລ້ວ. ໂດຍ ກໍເລີຍຍ້າຍອອກກັນມາຢູ່ກະປອກກະແປກເບິດເລີຍ. ແມ່ນ. ອັນທີ່ຫຼັງລາວຢູ່ນີ້ກໍປຸກໄດ້ຫຼາຍປີແລ້ວ ໄມ້ຫຍັງກໍຫັກໝົດແລ້ວເນາະ. ແມ່ນ. ຂີ້ມອດກິນເບິດເລີຍ. ຄືບໍ່ຫາຫຍ້າມາໃສ່ໄມ້ຊະນີ້ນະ? ຮະ? ມັນບໍ່ມີຫຍ້າບໍ່ ຫຼືວ່າແນວໃດ? ມີ ເພິ່ນເວົ້າວ່າຫຍ້າ ແບບວ່າບໍ່ມີເວລາໄປຫາ ແບບວ່າຫາແຕ່ເງິນຊິຊື້ເຂົ້າກິນເດ້ ຈົນບໍ່ມີເວລາ. ເວົ້າງ່າຍ ຖ້າເຮົາຊິໄປຫາກໍໄດ້ຢູ່. ໂດຍ. ແຕ່ວ່າເຮົາບັດ ອີກຢ່າງກໍໝົດເຂົ້າທາງໝົດແລ້ວ ບໍ່ມີຮອດບ່ອນຊິຫາ ແບບວ່າເຂົ້າທາງເຮັດສວນມັນຕົ້ນມັນເດ້ ທາງໃດກໍໝົດເຂົ້າທາງ. ເພາະວ່າທາງເຮົາເຂົ້າມາມັນມີແຕ່ອັນນ່າ ພວກມັນຕົ້ນເນາະ. ແມ່ນ. ເພິ່ນຖາງໝົດແລ້ວ ແລ້ວບັດນີ້ຄືຊິໄປຫາຫຍ້າມື້ໜຶ່ງນີ້ເນາະ ເຮົາກໍ ໂດຍ ບໍ່ໄດ້ໄປຫາເຮັດວຽກເນາະ. ໂດຍ ໂດຍ. ປີນີ້ໄດ້ປູກມັນຢູ່ບໍ່ຊະ? ບໍ່ໄດ້ປູກ ບໍ່ມີດິນເຮັດເລີຍ. ບໍ່ມີດິນ ເພາະວ່າດິນເຂົາເຈົ້າເອົາໝົດເດ້. ເພິ່ນເອົາແບບໃດນະ? ໜ້າກະໄຕ ກະໄຕຢາກັນເມື່ອ ແບບວ່າທາງແມ່ເພິ່ນກໍບໍ່ມີດິນໜ້ອຍໜຶ່ງ ໃຊ້ຊິລ້ຽງລູກແດ່ ລູກຕ້ອງຢູ່ຫາກ ບໍ່ມີຮອດດິນ. ຫາແຕ່ຮັບຈ້າງເຂົານັ້ນແຫຼະ ຄັນມື້ໃດບໍ່ຮັບຈ້າງກໍບໍ່ໄດ້ເຂົ້າກິນ. ເວົ້າງ່າຍ ທັງປູ່ຍ່ານີ້ກໍລ້ຽງບໍ່ກຸ້ມຄືກັນເນາະ ຕ່າງຄົນຕ່າງຫາໃຜມັນດຽວນີ້ເນາະ. ໂດຍ ບັດນີ້ອັນທາງແມ່ເຈົ້າກັບພໍ່ເຈົ້າຢູ່ຈົນເຖົ້າແລ້ວ ໃຜຈະລ້ຽງ ອັນແບບຫາຢູ່ຫາກິນໃຫ້ເພິ່ນກິນຢູ່ພຸ້ນນະ? ລາວຫາເອງ. ຫາເອງ. ທາງເຈົ້າຄືບໍ່ເມືອຊະລະ? ເມືອແບບເມືອຢູ່ນຳພໍ່ນຳແມ່. ຢາກໄປຢູ່ ຜົວລາວບໍ່ຢາກເມືອ. ອໍ ຜົວບໍ່ຢາກເມືອ. ໂດຍ. ອໍ ໂດຍ ກໍເລີຍ ທັງພໍ່ກັບແມ່ກໍເລີຍຢູ່ແບບລຳພັງເລີຍບາດນີ້. ເພາະວ່າແຕ່ກີ້ນະຢູ່ກັບອ້າຍເນາະ ອ້າຍເຈົ້າກໍທັນໄດ້ມີຄອບຄົວຕອນເພິ່ນທັນໄດ້ເສຍນະ? ປະແລ້ວ. ອໍ ປະມາແລ້ວກໍເສຍເນາະ. ແມ່ນ. ອໍ ໂດຍ. ລ້ຽງຫຼານອີກ. ແມ່ ອັນແມ່ເຈົ້າຫັ້ນນະ ເອົາ ມີຫຼານນຳພ້ອມ? ລູກອ້າຍຂ້ອຍນີ້. ຈັກຄົນນະ? ຊິນະ ສອງ. ສ່ຳບໍ່ນີ້? ໃຫຍ່ກວ່ານີ້ບໍ່? ໃຫຍ່ກວ່ານີ້. ອໍ ປະມານຈັກປີ? ຂ້ອຍກໍບໍ່ຮູ້ຄືກັນ ລູກອ້າຍ. ເຈົ້າບໍ່ໄດ້ເມືອແຕ່ເຫິງນະບໍ່ ເມືອບ້ານນະ? ລາວບໍ່ໄດ້ເມືອເລີຍ ເມືອດົນໆເທື່ອໄດ້ເມືອ. ເພາະວ່າມັນໄກເດ້ ໃຊ້ຊິໃຊ້ນ້ຳມັນລົດອີກ. ໂດຍ ກໍໄກເຕີບຢູ່ເນາະ. ແມ່ນ. ທາງເຂົ້າວິລະ. ບ້ານຫຍັງນະ? ບ້ານແກ້ງກຶບ. ບ້ານແກ້ງກຶບ. ໂດຍ. ເລີຍແກ້ງຄັນໄປບໍ່? ແມ່ນບໍ່? ກາຍບ້ານລຸງມຸງ. ອໍ ກໍໄກເຕີບຢູ່ໃນ ນ້ອງເຄີຍໄປເທື່ອໜຶ່ງໄປດອງ. ບ້ານແກ້ງກຶບ. ແມ່ນ. ໄປດອງ ມັນຢູ່ຮິມທາງບໍ່? ໂດຍ ມາເອົາຜົວຢູ່ພີ້ແມ່ນບໍ່ໄດ້ເມືອເລີຍເນາະ. ຢາກໄປຫຼິ້ນເພິ່ນນະ ກໍບໍ່ມີເງິນຈ້າງລົດ. ຊິໄປກໍບໍ່ມີເງິນຈ້າງລົດໄປ ກໍເລີຍຢູ່ຈັ່ງຊີ້ເນາະ. ແລ້ວຕິດຕໍ່ແບບໂທເມືອຫາຢູ່ບໍ່ ຫຼືວ່າແນວໃດ? ບໍ່ໄດ້ໂທເລີຍ. ຄືແບບບໍ່ໄດ້ມີເລີຍນະນີ້ເນາະ. ອໍ ການສື່ສານກັນນີ້ແມ່ນບໍ່ໄດ້ຕິດຕໍ່ເລີຍ ທັງພໍ່ທັງແມ່ນີ້ເນາະ. ຊິຊວນເມືອຢູ່ພຸ້ນ ຜົວບໍ່ເມືອ. ແມ່ນ. ອໍ ກໍເລີຍຈຳເປັນຕ້ອງຢູ່. ໂດຍ ແລ້ວນີ້ຝົນຊິຕົກແລ້ວເນາະ ຝົນຕົກມານີ້ກໍປຽກເບິດອີກເດ້ເນາະ. ປຽກເບິດແລ້ວນີ້ພີ່ນ້ອງເອີຍ. ມື້ຄືນນີ້ກໍໝົດປຽກ ເພິ່ນວ່າຈົນບໍ່ມີຮອດບ່ອນນອນ. ໜັກໜ່ວງຢູ່ເບິ່ງແລ້ວກໍເນາະ. ຫາກນອນນີ້ນອນມຸມນີ້ເບິດນີ້ເນາະ. ນອນນຳກັນເບິດເລີຍນີ້. ອັນນັ້ນນະກີ້ເປັນຫ້ອງນອນບໍ່? ແມ່ນບໍ່ ຫຼືວ່ານີ້ແຫຼະ? ເຮັດຊື່ໆ ບໍ່ໄດ້ນອນ. ນອນກໍໄປມັນຫັກແລ້ວ. ມັນຫັກແລ້ວບໍ່? ອໍ ເມາະເຢີໄດ້ໄກສະຫຼາກສະກີໄດ້. ເນາະ. ຍັງກໍ ຜົວເພິ່ນນີ້ໄປເຮັດວຽກມື້ນີ້ເນາະ. ໄປຮັບຈ້າງອີ່ຫຍັງເກາະ? ຮັບຈ້າງເສຍຫຍ້າເຂົາ. ເສຍຫຍ້າ. ໂດຍ. ໂດຍ ໄດ້ຢູ່ບໍ່ມື້ລະແສນເພິ່ນຈ້າງ? ບໍ່ໄດ້. ບໍ່ໄດ້ບໍ່? ມື້ເທົ່າໃດຈະເພິ່ນໃຫ້? ໄປເບິ່ງເດີ 10. ມື້ລະແສນ ເພິ່ນເວົ້າບໍ່ໄດ້ ມື້ລະແສນໄດ້ຢູ່. ສູງສຸດໄດ້ມື້ລະແສນ. ຢູ່ແຖວບ້ານນ້ອງສ່ວນຫຼາຍເຂົາຮັບຈ້າງມື້ໜຶ່ງມີແຕ່ມື້ລະແສນ ເສຍຫຍ້າໝົດມື້. ຊຸມນ້ອງ ບາງແຕ່ເກົ່າຊຸມນ້ອງໄປເສຍຫຍ້າຮັບຈ້າງເຂົານັ້ນ ໄປແຕ່ 6 ໂມງ ເມືອ 4-5 ໂມງ. ໄປ 6 ໂມງເຊົ້າ. ແມ່ນ. ຊິໄດ້ເງິນເຂົາແສນໜຶ່ງບໍ່ແມ່ນງ່າຍ. ແລ້ວອັນນີ້ເດ້ ມັນແບບວ່າໄປແບບຍ່າງໄປບໍ່ ຫຼືວ່າແບບວ່າມີລົດໃຫຍ່ເພິ່ນເຂົ້າມາຮັບເອົາ? ຍ່າງ. ອໍ ໂດຍ ເປັນອັນວ່າອັນສວນຂອງຫວຽດບໍ່ ຫຼືວ່າເປັນໃດ ຂອງຈີນ? ແບບວ່າຄົນແຖວບ້ານນີ້ເຂົາເຈົ້າມີເງິນແດ່ເດ້ ເຂົາເຈົ້າມີເງິນ ແບບວ່າເຂົາເຈົ້າຂາຍກ້ວຍບໍ່ ມີຫຍັງບໍ່ ເຮືອນເຂົາພໍມີພໍຢູ່ ແລະ ພໍກິນ ແລ້ວເຂົາເຈົ້າຈ້າງ ຈ້າງພີ່ນ້ອງແຖວບ້ານມາຊ່ວຍ. ໂດຍ ຈ້າງພີ່ນ້ອງມາຊ່ວຍຈັ່ງຊີ້ເນາະ. ຜູ້ນີ້ຜູ້ນ້ອຍນີ້ເນາະ. ແມ່ນ. ມີແຕ່ຢ້ານ ເພິ່ນຢ້ານພີ່ນ້ອງເອີຍເນາະ ກໍເລີຍພາກັນໄປລີ້ຢູ່ຫັ້ນສອງຄົນ ອ້າຍນ້ອງ ເອື້ອຍນ້ອງເນາະ ຜູ້ຍິງກັບຜູ້ຊາຍ. ເອົາສອງຄົນບໍ່? ພໍແລ້ວບໍ່? ພໍແລ້ວ. ອໍ ຢ້ານວ່າປ່ອຍໃຫ້ມາອີກເນາະ. ສ່ວນຫຼາຍ ລ້ຽງບໍ່ກຸ້ມ. ລ້ຽງບໍ່ກຸ້ມບໍ່? ລ້ຽງບໍ່ກຸ້ມ ດິນກໍບໍ່ມີ. ໂດຍ ແຕ່ວ່າດິນນີ້ເປັນດິນຫຍ້າເນາະ. ແມ່ນ. ອັນນີ້ກໍບໍ່ຮູ້ວ່າຊິ ຄັນພາຍຸເຂົ້າກໍໝົດແລ້ວນີ້. ໂອ້ ຄັນມັນມາແຮງໆກໍບໍ່ເຫຼືອແລ້ວນີ້ເນາະ. ເນາະ ປິວຄືກັນແດ່ນີ້ ຂະໜາດອັນນ່າເຮືອນເພິ່ນເຮັດດີມາດີ ມັນຍັງໄປເວາະ. ເວລາພາຍຸມາແຮງໆນີ້ກໍລົງບໍ່ ຫຼືວ່າຈັ່ງໃດ? ລົງໝົດ. ໂອ້ ຄັນບໍ່ລົງນີ້ກໍໂພດແລ້ວເນາະ. ມັນໄມ້ ມີແຕ່ໄມ້ນ້ອຍໆນີ້. ອັດນີ້ຊະ ອັນນ້ຳນີ້ນ້ຳຊື້ບໍ່ ຫຼືວ່ານ້ຳສ້າງ? ແບບວ່ານ້ຳຕັກທຳມະດາ. ທຳມະດາ ຕັກ ກິນນ້ຳບາດານຄືກັນ. ອໍ ນ້ຳກິນນີ້ແມ່ນກິນນ້ຳບາດານ. ເບິດໃນໝູ່ບ້ານນີ້ສະແດງວ່າກິນນ້ຳບາດານເບິດຈັກບໍ່? ກິນນ້ຳບາດານໝົດ. ເພາະວ່າມັນໄກຈາກອັນວ່າອັນນີ້ກໍປານນັ້ນເນາະ ເພື່ອຊິອອກໄປຂ້າງນອກກໍໄກເຕີບເນາະ. ແມ່ນ ໄກເຕີບຢູ່ເດ້. ອັນທ່ຽວອອກໄປຕະຫຼາດອີ່ຫຍັງກໍອອກເສັ້ນນີ້ບໍ່ ຫຼືວ່າມີເສັ້ນອື່ນ? ທາງຫັ້ນນະ ເສັ້ນນີ້ກໍມີ ເສັ້ນນີ້ໄປທາງບ້ານນ້ອງນີ້ໄກກວ່ານີ້. ໄກກວ່າບໍ່? ໂຕນີ້ໄກກວ່າ ໂຕນີ້ບໍ່ໄດ້ໄກປານໃດ. ເອົາ ຄືພາມາທາງນີ້ຊະ? ທາງນີ້ນັ້ນລົດຈັກໄປໄດ້ ທາງບໍ່ຊຽງພາປະຕູໄປ ປະຕູພາບໍ່ຊຽງມື້ວານນີ້ເດ້. ອໍ ທາງນີ້ບໍ່ໄດ້ໄກ ທາງນີ້ໄກ. ແຕ່ວ່າເອົາລົດໃຫຍ່ໄປບໍ່ໄດ້ແມ່ນບໍ່ທາງນີ້ນະ? ບໍ່ໄດ້. ທາງນີ້ໄປທາງເຮືອນນ້ອງກໍໄດ້. ແຕ່ວ່າລົດໃຫຍ່ໄປບໍ່ໄດ້? ແມ່ນ ເຂົ້າທາງເຮືອນນ້ອງກໍໄດ້. ຍ່າງນະໄປໄດ້ ລົດຈັກກໍໄປໄດ້. ໂດຍ ຄຳຍ່າງນີ້ໄປໄດ້ທາງນີ້ເນາະ. ແມ່ນ. ອັນນັ້ນເຮືອນຄົວທາງນັ້ນເນາະ. ຂີ້ຕະໄພເພິ່ນກະ ແປນຈຶ່ງປຶ້ງຢູ່ເດ້ພີ່ນ້ອງ ບໍ່ມີຫຍັງເລີຍເນາະ. ຜູ້ ໂອ້ ມີໝໍ້ໃໝ່ນຳນີ້ ໝໍ້ແລກຫວຽດບໍ່? ແມ່ນບໍ່? ຊື້ເອົາບໍ່ ຫຼືວ່າແນວໃດ? ເພິ່ນຂາຍໜໍ່ໄມ້ແລ້ວໄປຊື້ ຊື້ເລີຍ ຂາຍໜໍ່ໄມ້ ຊື້ຂາຍໜໍ່ໄມ້ຢູ່ຫວຽດ. ໄປຂາຍໜໍ່ໄມ້ຢູ່ຫວຽດໄດ້ຊື້ເອົາ. ແມ່ນ. ເນາະ. ນ້ອງເອີຍ ໂອ້ ລູກລາວຢາກກິນນົມແລ້ວ ເອີຍເນາະ. ອັດໄວ້ກ່ອນ ອັດໄວ້ກ່ອນ ອັດໄວ້ກ່ອນຫັ້ນ. ເອີຍ ຢ່າເພິ່ງ ຢ່າເພິ່ງ ດຽວບ່າວເອົານົມກ່ອງໃຫ້ກິນເດີ. ແກະນົມ. ດຽວໜຸ່ມກ່ອງໃຫ້ກິນ. ອົດເອົາ ອົດເອົາ. ຍັງກິນເບິດຊອງບໍ່? ຜູ້ນັ້ນອອກແລ້ວບໍ່? ຜູ້ນັ້ນອອກແລ້ວ. ອໍ ດຽວບ່າວເອົາໜຸ່ມກ່ອງໃຫ້ກິນເດີ. ກິນອີກແກ້ວອັນຈ້າ ອີກແກ້ວ ອີກແກ້ວອັນນະ. ເອົາ ຊະ ດຽວໃຫ້ເພິ່ນກິນນົມກ່ອນ ດຽວຈັ່ງໜ້ອຍຊິລົງໄປເອົາອັນຂະໜົມໃຫ້ເພິ່ນກ່ອນ ພີ່ນ້ອງເອີຍ. ນີ້ເດ້ ຫຼັງຫຍ້າ ພີ່ນ້ອງເອີຍເນາະ. ໂຫດຢູ່ເດ້ ພີ່ນ້ອງເອີຍເນາະ. ໂອ້ ເອົາ ໄຫ້ແລ້ວ ພີ່ນ້ອງເອີຍເນາະ. ໄປ ດຽວລົງເອົາຂະໜົມໃຫ້ເພິ່ນກ່ອນ. ໄຫ້ຊ້ຳ ພີ່ນ້ອງເອີຍ ບາດນີ້ເນາະ. ໂອ້ ໄຫ້ຊ້ຳຈານເລີຍ. ໂອ້ ດຽວເອົາຂະໜົມໃຫ້ກິນນະ ຂະໜົມໃຫ້ກິນເດີ. ແກ້ວອັນຈ້າ. ລູກລາວໄຫ້ຊ້ຳ ເອມຊ້ຳບາດນີ້ເນາະເຮົາ. ໂດຍ ເພິ່ນສົງໄສເພິ່ນຊິຢ້ານ. ເພິ່ນຢ້ານເດ້ເນາະ. ແມ່ນ ເພິ່ນບໍ່ເຄີຍ. ບໍ່ເຄີຍບໍ່? ບໍ່ເຄີຍມີໃຜມາບໍ່? ແມ່ນ. ໂອ້ ເອົາຊະ ອັນອ້ອຍລາວແດ່ເດີ. ຂອບໃຈເດີ. ໂດຍ ກັບຂະໜົມ. ເອົາຊະ ດຽວເອົາເງິນໃຫ້ລາວໄວ້ຊື້ແນວຢູ່ແນວກິນກ່ອນ ພີ່ນ້ອງເອີຍ. ພໍໄດ້ຊື້ຂອງຢູ່ຂອງກິນໃຫ້ລູກເດີ. ຂອບໃຈເດີ. ໂດຍ ບໍ່ໄດ້ເມືອບ້ານຈັກເທື່ອເນາະ. ຊິເມືອກໍບໍ່ມີເງິນເມືອວ່າຕິ. ແມ່ນ. ລົດຈັກກໍບໍ່ມີບໍ່? ບໍ່ມີ. ບໍ່ຄິດຮອດພໍ່ຄິດຮອດແມ່ບໍ່ ມາເຫິງປານນີ້? ຮອດຄືກັນ. ຈຳເປັນບໍ່? ຈຳເປັນ ບໍ່ມີເງິນມີລົດ. ໂດຍ ແລ້ວການສື່ສານຫຍັງກໍບໍ່ມີເນາະ. ແມ່ນ. ໂດຍ ເອົາໄປຍົວະລາວແດ່ ໄປຍົວະລາວແດ່ຫາ. ໂດຍ ເອົາໄປ ເອົາໃຫ້ລາວໄປເອົາລູກໂລດ ພີ່ນ້ອງເອີຍເນາະ ລູກລາວໄຫ້. ເຮັດຈັ່ງໃດເຈົ້າ ເດັກນ້ອຍມັນບໍ່ເຄີຍເຫັນເນາະ. ໂດຍ. ແຕ່ກະຟັງແລ້ວກະໜັກຢູ່ເດ້ເນາະ. ແມ່ນ. ເພາະວ່າລາວບໍ່ແມ່ນຄົນບ້ານນີ້ ແລ້ວກະມາຢູ່ກໍບໍ່ໄດ້ເມືອຈັກເທື່ອເດ້. ໂອ້ ເສັ້ນທາງວິລະພຸ້ນກໍໄກເຕີບເນາະ. ໂດຍ. ມັນບໍ່ໄດ້ໃກ້ເດ້. ແຕ່ນີ້ຫາເຊໂປນກໍໄກແລ້ວ. ແມ່ນ ຈາກນີ້ຫາເຊໂປນກໍມັນຕົກຢູ່ 30 ປາຍຫຼັກພຸ້ນຈັກບໍ່? ຄັນບໍ່ກວ່າ ກວ່າແລ້ວ ກວ່າແລ້ວເນາະ. ແລ້ວຊິເຂົ້າວິລະອີກບາດນີ້ ໄກເຕີບເນາະ. ໄປຊະເນາະ ມີແຕ່ຈັ່ງໃດກໍເຮົາກໍຊິຂໍລ່ຳລາໄປພຽງຊ່ຳນີ້ເດີພີ່ນ້ອງເນາະ. ຖ້າມີໂອກາດໜ້າກໍຊິໄດ້ເຂົ້າມາອີກພີ່ນ້ອງເນາະ. ເຫັນແລ້ວກໍ ໂອ້ ຖືວ່າຫຼັງຄາລາວຝົນຕົກມາເນາະ ນ້ອງຫຼ້ານ້ອຍ. ໂດຍ. ຖ້າພາຍຸມານີ້ໄປບໍ່ໄດ້ແຖວນີ້. ໄປເລີຍນີ້. ຖ້າໃຫ້ເຈົ້ານອນ ເຈົ້ານອນບໍ່ ຜູ້ດຽວ? ນອນແຫຼະ ເຮັດຈັ່ງໃດ? ຮະ? ຄັນບໍ່ມີບ່ອນນອນກໍນອນລະ. ນອນບໍ່? ຄັນບໍ່ນອນນີ້ຊິນອນໃສ? ຈຳເປັນເດ້ເນາະ. ໂດຍ. ເພາະວ່າເຮົາບໍ່ມີໝ່ອງນອນ ມັນກໍຕ້ອງຈຳເປັນນອນເນາະ. ແມ່ນ. ໄປຊະ ບ່າວບຸນຊິລ່ຳລາເດີ ພົບເຈີກັນໃໝ່. ຂອບຄຸນຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ໄປພີ່ນ້ອງ ສະບາຍດີເດີ ໄປ.